ຂີ່ຊາເລັງອອກມາຍັງໄດ້. ນີ້ເດີ ນ້ຳຝົນເດີ ນີ້ເດີ ນ້ຳຝົນເດີ ຂັ້ນນ້ຳຝົນນີ້ນີ້ ຖ້ວມເບິດລະ ຖ້ວມເບິດແລ້ວ. ຜູ້ໃດໃຈດີກໍມາຊ່ອຍດີເດີ ມາໄວ້ບ້ານລະ ລົງທຶນໄປເບິດລະ ເບິດລະ ເບິດແລ້ວ. ແລ້ວທຸກເຂດໃນປະຄົມໄດ້ຂ່າວວ່ານ້ຳຖ້ວມ ພາສານ້ຳຝົນນີ້ ມື້ຄືນດຽວໜຶ່ງລຽບຮ້ອຍເບິດ ຮອດຕູບຮອດເຮືອນ ຖ້ວມຮອດງົວຮອດເງຍໄປເບິດ. ກາສີຜ່ານພົ້ນໄປ ໄຫຼເຂົ້າມາສູ່ນາຊາຍທອງ ທະລຸທະລັກເຂົ້າສູ່ເມືອງຫາດຊາຍຟອງ ປະຊາຊົນນ້ຳຕານອງ ເພາະວ່ານ້ຳຖ້ວມເຮືອນຊານບ້ານຊ່ອງ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍ ຄັ້ງນີ້ ໃນຄລິບນີ້ເປັນເລື່ອງລາວທີ່ສະເທືອນຂວັນ ທີ່ສະເທືອນໃຈ ປະຊາຊົນທົ່ວຟ້າເມືອງລາວ ຕັ້ງແຕ່ເໜືອຮອດໃຕ້ ປັດຈຸບັນນີ້ພາກັນເຈີໄພທຳມະຊາດ ນັ້ນກໍຄືນ້ຳຖ້ວມ. ຫວ່າງເດືອນກ່ອນນີ້ ໂດ່ງດັງທີ່ສຸດກໍຢູ່ທັງສີ່ແຂວງພາກໃຕ້ ບໍ່ວ່າຈະເປັນສາລະວັນ, ອັດຕະປື, ເຊກອງ ທະລຸທະລວງເຂົ້າໄປຫາຈຳປາສັກ, ແມ່ນ້ຳລຳເຊແຖວນັ້ນ ນ້ຳຖ້ວມເອ່ອລົ້ນ ແລ້ວກໍຄິດວ່າວິກິດຄັ້ງນີ້ມັນໜ້າຈະຜ່ານພົ້ນໄປດ້ວຍດີ. ແຕ່ວ່າປີນີ້ມັນເປັນປີອີ່ຫຍັງບໍ່ຮູ້ ເຮັດໃຫ້ປະເທດລາວຂອງພວກເຮົາມາເຈີແບບນີ້. ຫຼາຍຄົນຄິດວ່າມັນແມ່ນອາຖັນຕັ້ງແຕ່ຊາດປາງກ່ອນຫຼືບໍ່ ເຮັດໃຫ້ປະເທດລາວຂອງພວກເຮົາຈຶ່ງມາພົບມາພໍ້ແຕ່ເລື່ອງແບບນີ້. ມື້ວານນີ້ນ້ຳຖ້ວມກາສີອຶກກະທຶກຄຶກໂຄມ, ຕໍ່ມາກະມື້ນີ້ຖ້ວມເມືອງນາຊາຍທອງ, ເຊິ່ງເຂດນັ້ນບໍ່ເຄີຍຖ້ວມມາແລ້ວຫຼາຍຮ້ອຍປີ. ໃນວັງວຽງນ້ຳຊອງກະກຳລັງເຝົ້າລະວັງ, ຍັງເຫຼືອພຽງແຕ່ຄືບດຽວມັນຈະລົ້ນຝັ່ງ ທະລັກເຂົ້າສູ່ເມືອງວັງວຽງ, ເມືອງທ່ອງທ່ຽວອັນດັບຕົ້ນໆຂອງປະເທດລາວ. ຍັງບໍ່ແລ້ວ, ອາທິດທີ່ຜ່ານມາ ເມືອງໝື່ນ, ເມືອງເຟືອງ ກໍບໍ່ເຄີຍຖ້ວມໃນຮອບ 50 ປີ, ມາປີນີ້ເຈີໜັກເຊັ່ນດຽວກັນ, ເສັ້ນທາງຖືກຕັດຂາດ, ປະຊາຊົນເດືອດຮ້ອນ, ໄຮ່ນາຕາກ້າ ໝຸ່ນອຸ້ຍປຸ້ຍ ແລະ ລ່າສຸດຕອນສວຍມື້ນີ້ ນ້ຳເອ່ອລົ້ນຖ້ວມຫາດຊາຍຟອງ. ຫາດຊາຍຟອງນີ້ເປັນຂາປະຈຳ ຈົນວ່າມີເພງຮ້ອງ ນ້ຳຖ້ວມຖິ່ນເພຍ ໄຫຼເຂົ້າຫາດຊາຍຟອກ ຊາຍຟອງວ່າໄປ. ແຖວນີ້ແທ້ເຮົາເຂົ້າໃຈ ມັນເປັນບ່ອນນ້ຳຖ້ວມເກົ່າ. ແຕ່ວ່າໝ່ອງອື່ນຕິລະ ໝ່ອງທີ່ບໍ່ເຄີຍເຈີນ້ຳຖ້ວມ ມັນກະຖ້ວມ. ສະຫຼຸບແລ້ວມັນເກີດອີ່ຫຍັງຂຶ້ນ? ຢາກໃຫ້ທຸກຄົນໄປເບິ່ງຄລິບນີ້ສາກ່ອນ. ຂໍອະນຸຍາດຈາກເຈົ້າຂອງຄລິບ ເຫດການນ້ຳຖ້ວມເມືອງຫາດຊາຍຟອງ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ຂີ່ຊາເລັງອອກມາຍັງໄດ້. ນີ້ເດີ ນ້ຳຝົນເດີ ນີ້ເດີ ນ້ຳຝົນເດີ ຂັ້ນນ້ຳຝົນນີ້ນີ້ ຖ້ວມເບິດລະ ຖ້ວມເບິດແລ້ວ. ຜູ້ໃດໃຈດີກໍມາຊ່ອຍດີເດີ ມາໄວ້ບ້ານລະ ລົງທຶນໄປເບິດລະ ເບິດລະ ເບິດແລ້ວ. ແລ້ວທຸກເຂດໃນປະຄົມໄດ້ຂ່າວວ່ານ້ຳຖ້ວມ ພາສານ້ຳຝົນນີ້ ມື້ຄືນດຽວໜຶ່ງລຽບຮ້ອຍເບິດ ຮອດຕູບຮອດເຮືອນ ຖ້ວມຮອດງົວຮອດເງຍໄປເບິດ. ຄັນຫົວດີມັນບໍ່ ຜູ້ໃດໃຈດີກໍມາສົດມາຊ່ອຍດີເດີ ຕົ້ນຊາດເດີ ເຮັດໄປລະລົງທຶນໄປແລ້ວ ຖ້ວມເບິດ ຮອດຕູບຮອດງົວ ງົວກໍຖ້ວມເຄິ່ງໂຕ. ຄັນບໍ່ແມ່ນນ້ຳຂອງອັນນີ້ ນ້ຳຝົນພີ່ນ້ອງເອີຍ ຕົ້ນເຈົ້າຂອງເດ້. ມັນໄຫຼອອກຢູ່ ຍັງວ່ານະ ມັນກໍໄຫຼລວດໆພຸ້ນເດ້ ໄປແປ້ງດູຕູ້ ຫອມປ້ອມໃກ້ຊິໄດ້ຂາຍແລ້ວ ມາຖ້ວມຄືນດຽວ ມື້ດຽວ ລຽບຮ້ອຍເບິດເລີຍ. ຊິແມ່ນຊາດເດ້ເນາະ ອີ່ຕູນຊາດເຈົ້າຂອງເດ້ ເຮັດຫຍັງລົງໄປກໍໄດ້. ຫົນທາງກໍໄປບໍ່ໄດ້ລະ ຫົນທາງເຂົ້າສວນນີ້. ໂອ້ຍ ນີ້ຕູ້ກໍບັງລະເດ້ ມັນກໍລວດໆໆຢູ່ເດ້ລະ ມັນກໍລວດໆຢູ່ລະ ມີແຕ່ໄປທາງມັນອອກອີກ ຍັງຂີ້ເຫຍື້ອ ຍັງຂີ້ເຫຍື້ອຄາ ມັນຫຼາຍ ມັນກໍໄຫຼບໍ່ທັນ ມັນ ເບິດແລ້ວ ຜົວຈະບໍ່ຮອດຕິ? ເອົາ ບັດນີ້ມັນໄຫຼອອກ ຄ່ອຍໄຫຼອອກ ມັນບໍ່ຢູ່ທີ່ເພິ່ນອີກເດ້. ກໍວ່າຊັ້ນແຫຼະເນາະ ເປັນຕາໜ່າຍ. ເຄີຍຮູ້ເຄີຍເຫັນ ຖ້ວມ 2 ປີຊ້ອນ 3 ປີຊ້ອນ ຊິບໍ່ຕາຍຫວາຄົນເຮົານີ້. ຖ້ວມຫຼາຍປີຫຼາຍມື້ຫຼາຍວັນແລ້ວກໍໄດ້. ໃຫ້ແຕ່ຫົນທາງບໍ່ຖ້ວມ ຍັງໄປໄດ້ຢູ່ຫົນທາງນີ້. ອັນນີ້ຫົນທາງ ຫົນທາງຍັງໄປໄດ້ຢູ່ ຖ້ວມແຕ່ຮົ້ວແຕ່ສວນນີ້ລະ ເຮັດໄປແລ້ວກໍເສຍຫາຍຊີ້ແລ້ວ. ສ່ຽງເຮັດຫຍັງກໍສ່ຽງເບິດ ຊາວສວນກໍໄດ້. ໂອ້ຍ ມັນໂຕນຊາດເຈົ້າຂອງເດ້. ຜັກໝໍຈະໄດ້ເປັນຕາຂາຍລະມາຖ້ວມ. ຖ້ວມຮອດເທິງຕູບ ຖ້ວມຮອດງົວ ງົວກໍໄດ້ຍ້າຍໄປລະ. ເນີ້ຍ ພວກເຈົ້າເຫັນບໍ່? ເຫັນກັນແລ້ວຫຼືຍັງ? ຫຼາຍຄົນກໍຕັ້ງຄຳຖາມເຮົາວ່າ 40 ປີທີ່ຜ່ານມາ ຕັ້ງແຕ່ປະເທດລາວຂອງພວກເຮົາປົດປ່ອຍ ສະຫຼຸບແລ້ວເຮົາເດີນຖອຍຫຼັງ ຫຼືວ່າເຮົາເດີນໄປໜ້າ? ວັດກັນທີ່ໂຄງລ່າງພື້ນຖານ. ແຕ່ວ່າປະຊາຊົນລາວເຮົາເບິ່ງແລ້ວກໍຄືວ່າ ບາງສິ່ງບາງຢ່າງກໍເບິ່ງຈະເລີນຫູຈະເລີນຕາຂຶ້ນ, ບາງສິ່ງບາງຢ່າງກໍເບິ່ງຄືວ່າເຮົາເດີນຖອຍຫຼັງ. ເປັນຕົ້ນແມ່ນການພັດທະນາຂອງບ້ານເຮົາ ເປັນຫຍັງຄືບໍ່ພັດທະນາໄປແບບມັນຍືນຍົງ? ແຕ່ວ່າຄັນຊິມາສັງເກດເບິ່ງ ຄັນຊິວ່ານ້ຳຖ້ວມແຕ່ປະເທດລາວປະເທດດຽວ ມັນກໍເປັນໄປບໍ່ໄດ້. ປະເທດເພື່ອນບ້ານກໍຖ້ວມ, ປະເທດໄທກໍຖ້ວມ. ຢູ່ທາງຈັງຫວັດຊຽງລາຍ ຊຽງໃໝ່ ເມື່ອກ່ອນນ້ຳບໍ່ເຄີຍຖ້ວມ, ມາປີນີ້ນ້ຳຖ້ວມລະເນລະນາດ. ໂອ້ຍ ເປັນຕາດີດົນສົງສານ. ຈັກຊິດູຕົນທາງຝັ່ງລາວ, ຈັກຊິດູຕົນພີ່ນ້ອງທາງຝັ່ງໄທ. ປະເທດໃດກໍເຈີບັນຫາເຊັ່ນດຽວກັນ. ແມ້ແຕ່ກະທັ່ງປະເທດຈີນ, ປະເທດມະຫາອຳນາດເບີ 2 ຂອງໂລກ, ເສດຖະກິດໃຫຍ່ເປັນເບີ 2, ເງິນຄຳກຳແກ້ວງົບປະມານຫຼາຍ, ແຕ່ເປັນຫຍັງນ້ຳຈຶ່ງຖ້ວມຮອດຫ້າງສັບພະສິນຄ້າ? ງຶດ! ບ້ານເຮົານີ້ຖ້ວມຫ້ວຍຮອງຄອງບຶງ ຖ້ວມແຕ່ຊັ້ນໜຶ່ງ ບໍ່ຮອດຊັ້ນສອງຊ້ຳ, ແຕ່ບ້ານເຂົາຮ້ານສັບພະສິນຄ້າໃຫຍ່ໂຕມະໂຫຖານ, ນ້ຳຖ້ວມຮອດລິບ, ນ້ຳຖ້ວມຮອດບັນໄດເລື່ອນ. ໂອ້ໂຫຍ ແຮງໜັກ! ທັງໆທີ່ເຂົາມີເທັກໂນໂລຢີ, ເຂົາມີເງິນມີຄຳຫຼາຍກວ່າເຮົາ, ວິສະວະກອນເຂົາເກັ່ງ, ແຕ່ມັນກໍຍັງຖ້ວມ. ສະຫຼຸບແລ້ວມັນກໍບໍ່ເປັນນຳໂຄງລ່າງພື້ນຖານພໍປານໃດດອກທ່ານຜູ້ຊົມເນາະ. ມັນເປັນເພາະພາຍຸລົມຝົນ. ມາປີນີ້ກໍຄືຝົນຕົກຫຼາຍກວ່າທຸກໆປີ, ມັນຈຶ່ງກໍ່ໃຫ້ເກີດບັນຫາແບບນີ້ຂຶ້ນມາ. ແຕ່ປະເທດອື່ນບໍ່ຢ້ານ, ປະເທດອື່ນເຂົາລ່ຳລວຍມະຫາສານ, ເຂົາມີເງິນມີຄຳ. ເກີດນ້ຳຖ້ວມແລ້ວ ຊຸເອົາເຮືອນຊານບ້ານຊ່ອງ, ປະເທດເຂົາມີງົບປະມານມາຕັ້ງມາສ້າງບ້ານແປງເມືອງໃຫ້. ແຕ່ກົງກັນຂ້າມກັບບ້ານເຮົາ, ລັດຖະບານຈະເອົາງົບໃສມາ? ຕັ້ງແຕ່ໂຄວິດນີ້ກະ ບ້ານເຮົາກະລ່ອຍຫຼໍຢູ່ແລ້ວ, ອົດມື້ກິນມື້. ເງິນແຮ ຄັງແຮຂອງປະເທດເຮົາກະລ່ອຍຫຼໍ. ເພາະສະນັ້ນຈະເອົາງົບໃສມາພັດທະນາ, ຈະເອົາງົບໃສມາຊົດເຊີຍໃຫ້ປະຊາຊົນ? ອັນນີ້ມັນຄືເລື່ອງທີ່ຕ້ອງຄິດ. ເພາະສະນັ້ນເກີດເປັນຄົນລາວລຳບາກແນ່, ອົດມື້ກິນມື້ເພື່ອຈະເລີນໃນພາຍພາກໜ້າ, ເພື່ອສະບາຍໃນພາຍພາກໜ້າ. ເຮົາຕ້ອງສູ້ຊົນຝ່າຟັນເລື່ອງລາວເຫຼົ່ານີ້ໄປພ້ອມກັນ. ຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້, ຝາກ FC ທັງຝັ່ງໄທ ແລະ ກໍຝັ່ງລາວ ກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ຂໍຄວາມກະລຸນາສົ່ງຂ່າວມາໃຕ້ຄອມເມັນ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.